ບາຍດີເນາະ, ຂ້າພະເຈົ້າຊື່ ທ້າວ ສຸລິວອນ ສີວັງຄຳ, ສຶກສາຢູ່ຄະນະສຶກສາສາດ ພູຄະນິດສາດ ປີ 4 ເນາະ. ມື້ນີ້ຊິມາທົດລອງກ່ຽວກັບແຮງເຄັ່ງຂອງໜ້ານ້ຳເນາະ. ອຸປະກອນຈະມີ ໜຶ່ງ ແມ່ນຈອກນ້ຳເນາະ, ສອງ ແມ່ນມີດຕັດເນາະ, ສາມ ແມ່ນມຸ້ງເນາະ ຫຼືແມ່ນຫຍັງກໍໄດ້ທີ່ເປັນປ່ອງເນາະ ເປັນຮູບ ເປັນປ່ອງເນາະ ເນາະ, ສາມ ແມ່ນສະກອດ, ສີ່ ແມ່ນນ້ຳເນາະ ນ້ຳໃນໂຖນີ້ເນາະ. ຊຶ່ງຊິເປັນຈັ່ງໃດ ເຮົາມາເບິ່ງກັນເລີຍເນາະ. ທຳອິດ ເຮົາເອົາມຸ້ງເນາະໄປວາງໄວ້ບໍລິເວນປາກຈອກ ແລ້ວເອົາສະກອດຕິດອ້ອມໃຫ້ແໜ້ນ ເພື່ອບໍ່ໃຫ້ມຸ້ງຫຼຸດອອກໃນເວລາທີ່ເຮົາຂວ້ຳຈອກເນາະ. ເຮົາເຮັດແລ້ວເນາະ ແລ້ວເຮົາເອົານ້ຳກອກໃສ່ເນາະ ແລ້ວເອົາອີ່ຫຍັງປິດກໍໄດ້ ເອົາມືປິດກໍໄດ້ ຫຼືເອົາເຈ້ຍປິດກໍໄດ້ເນາະ. ຊິເອົາເຈ້ຍປິດເບິ່ງກ່ອນເນາະ ເຈ້ຍປິດເບິ່ງກ່ອນເນາະ ແລ້ວເຮົາຂວ້ຳມັນລົງ ຂວ້ຳລົງ. ຕ້ອງຕັ້ງສາກຢ່າງດຽວ ຕ້ອງເຮັດໃຫ້ຊື່ເນາະ ແລ້ວຄ່ອຍໆເອົາອອກເນາະ ຄ່ອຍເອົາອອກ ວ່ານ້ຳນີ້ມັນຊິໄຫຼອອກບໍ່ເນາະ ຄ່ອຍເອົາອອກເນາະ. ເຫັນບໍ່ ນ້ຳບໍ່ໄຫຼອອກເນາະ ເຫັນບໍ່ ນ້ຳບໍ່ໄຫຼອອກເນາະ ນ້ຳບໍ່ໄຫຼອອກ. ຖ້າເຮົາງ່ຽງເນາະ ຖ້າເຮົາງ່ຽງຂ້າງ ຖ້າເຮົາງ່ຽງຂ້າງໜ້ອຍໜຶ່ງເນາະ ເຮົາຊິເຫັນວ່າ ເຫັນເນາະ ເຮົາຊິເຫັນວ່ານ້ຳມັນຊິໄຫຼອອກເນາະ ເນາະ ນ້ຳມັນຊິໄຫຼອອກ ອອກໝົດ ໝົດແລ້ວ. ຮູ້ບໍ່ເປັນຫຍັງ ຮູ້ບໍ່ເປັນຫຍັງນ້ຳຢູ່ໃນແກ້ວນີ້ຄືບໍ່ໄຫຼອອກເນາະ? ເວລາເຮົາໃຊ້ຕາໜ່າງ ຫຼື ມຸ້ງ ເຮັດໃຫ້ເນື້ອທີ່ໜ້າຕັດຂອງນ້ຳຢູ່ບໍລິເວນຊ່ອງຂອງມຸ້ງມີໜ້ອຍລົງ, ຈຶ່ງເຮັດໃຫ້ຄວາມແຮງເຄັ່ງໜ້ານ້ຳຢູ່ແຕ່ລະສ່ວນນ້ອຍໆຂອງຊ່ອງມຸ້ງຫຼາຍຂຶ້ນ, ສາມາດຮັບນ້ຳໜັກໄດ້ ສາມາດຮັບນ້ຳໜັກຂອງນ້ຳຢູ່ພາກສ່ວນເທິງໄດ້. ເມື່ອເຮົາງ່ຽງຈອກແກ້ວ ໃຫ້ອາກາດຜ່ານເຂົ້າໄປໃນສ່ວນໜຶ່ງຂອງຈອກ ແລະ ຈະເຮັດໃຫ້ແຮງເຄັ່ງໜ້າຂອງມັນໝົດໄປ ເພາະວ່າຄວາມດັນອາກາດພາຍໃນຈອກ ແລະ ນອກຂອງຈອກເທົ່າກັນ, ຊຶ່ງເຮັດໃຫ້ນ້ຳເຄື່ອນທີ່ຕາມອິດສະຫຼະ ຍ້ອນແຮງດຶງດູດຂອງໜ່ວຍໂລກ. ວິດີໂອທີ່ເຮັດມານີ້ບໍ່ເປັນປະໂຫຍດຫຼາຍກະໜ້ອຍສຳລັບນັກຮຽນ, ນັກສຶກສາ ຫຼື ຄົນທົ່ວໄປທີ່ສົນໃຈກ່ຽວກັບແຮງເຄັ່ງໜ້ານ້ຳນີ້ ເພື່ອສຶກສາແລ້ວເອົາໄປເປັນແນວທາງໄດ້. ຂໍຂອບໃຈ.